ສະບາຍດີທຸກທ່ານທີ່ກຳລັງຮັບຟັງ ແລະ ຮັບຊົມ. ສຸພາສິດບູຮານລາວ, ຄຳວ່າປາໂຕດຽວເນົ່າບົກຂ້ອງນັ້ນ ມີຄວາມໝາຍວ່າແນວໃດ? ຂ້າພະເຈົ້າຈະໄດ້ອະທິບາຍໃຫ້ທ່ານຟັງດັ່ງຕໍ່ໄປນີ້. ຄຳວ່າປາໂຕດຽວເນົ່າບົກຂ້ອງນັ້ນ, ຄົນສະໄໝບູຮານໄດ້ຍົກເອົາປາຢູ່ໃນຂ້ອງມາປຽບທຽບໃສ່ກັບຄົນເຮົາທີ່ຢູ່ຮ່ວມກັນໃນສັງຄົມ, ເຊັ່ນ ຢູ່ຮ່ວມກັນໃນບ້ານໜຶ່ງ, ເມືອງໜຶ່ງ ຫຼື ແຂວງໜຶ່ງ, ມາໃຫ້ເຮົາເຫັນວ່າ ຖ້າມີຄົນໃດຄົນໜຶ່ງໃນບ້ານນັ້ນ, ເມືອງນັ້ນ ຫຼື ແຂວງນັ້ນ ໄປສ້າງຄວາມບໍ່ດີ ຫຼື ທຳຄວາມຊົ່ວ, ເມື່ອຖືກຈັບໄດ້ໄລ່ທັນ ກໍຈະນຳຄວາມເສື່ອມເສຍມາໃຫ້ທຸກຄົນທີ່ຢູ່ໃນສັງຄົມນັ້ນ. ຄຳວ່າປາໂຕດຽວເນົ່າບົກຂ້ອງ ຍັງມີຄວາມໝາຍຫຍໍ້ໆວ່າ ຜູ້ດຽວໃນສັງຄົມໄປເຮັດຄວາມຊົ່ວ, ທຸກຄົນທີ່ຢູ່ຮ່ວມກັນກໍໄດ້ຮັບຜົນສະທ້ອນ ແລະ ມີຊື່ສຽງບໍ່ດີໄປຕາມໆກັນ. ມາຮອດນີ້ ຫວັງວ່າທຸກທ່ານຄົງເຂົ້າໃຈຄວາມໝາຍຂອງສຸພາສິດບົດນີ້. ຂໍຂອບໃຈທຸກທ່ານທີ່ໃຫ້ຄວາມສົນໃຈ. ຫວັງວ່າຈະພົບກັນໃໝ່ອີກໃນວິດີໂອໜ້າ. ຖ້າທ່ານມັກວິດີໂອນີ້ ຢ່າລືມກົດໄລ ແລະ ແຊ. ຂໍໃຫ້ທຸກທ່ານໂຊກດີ, ມີໄຊ ແລະ ພົບກັນໃໝ່. ບາຍບາຍ.